ກອງປະຊຸມສຳມະນາວິທະຍາສາດສື່ມວນຊົນ ພາຍໃຕ້ຫົວຂໍ້ ພັດທະນາວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ ໄດ້ຈັດຂຶ້ນໃນວັນທີ 16 ມິຖຸນາ 2026 ນີ້ ຢູ່ທີ່ຫ້ອງປະຊຸມຄະນະໂຄສະນາອົບຮົມສູນກາງພັກ ໂດຍການເປັນປະທານຂອງທ່ານ ປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ທັງເປັນຜູ້ປະຈຳການຄະນະຮັບຜິດຊອບກະກຽມດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1, ມີບັນດາຄະນະນຳ, ຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງ ແລະ ພະນັກງານວິຊາການເຂົ້າຮ່ວມ. ທ່ານ ປະລິນຍາເອກ ຄຳມອນ ຈັນທະຈິດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນຜ່ານບົດລາຍງານສະຫຼຸບຕີລາຄາການເຄື່ອນໄຫວວຽກງານສື່ມວນຊົນໃນໄລຍະຜ່ານມາ, ພ້ອມທັງຜ່ານທິດທາງແຜນການພັດທະນາໃນຕໍ່ໜ້າ. ກອງປະຊຸມຄັ້ງນີ້ໄດ້ຮ່ວມກັນຕີລາຄາສູງຕໍ່ພາລະບົດບາດ ແລະ ຜົນສຳເລັດອັນພົ້ນເດັ່ນໃນຕະຫຼອດໄລຍະຜ່ານມາ, ເຊິ່ງສື່ມວນຊົນລາວໄດ້ເຕີບໃຫຍ່ຂະຫຍາຍຕົວຢ່າງຮອບດ້ານ, ທັງສື່ສິ່ງພິມ, ສື່ເອເລັກໂຕນິກ ແລະ ສື່ອອນລາຍ, ເຮັດໜ້າທີ່ເປັນກະບອກສຽງອັນແຫຼມຄົມ, ເປັນເຄື່ອງມືທາງດ້ານການເມືອງແນວຄິດທີ່ຄຽງບ່າຄຽງໄຫຼ່ກັບຂະບວນການປະຕິວັດ, ສ້າງສາຍພົວພັນອັນສະໜິດແໜ້ນລະຫວ່າງພັກກັບປະຊາຊົນ, ທັງເປັນກຳລັງຫຼັກແຫຼ່ງໃນການຕອບໂຕ້ ແລະ ຕີຖອຍຖ້ອຍທຳນອງບິດເບືອນຂອງກຸ່ມຄົນບໍ່ຫວັງດີຢ່າງເປັນທາງການ. ຜົນງານອັນພົ້ນເດັ່ນໃນໄລຍະ 5 ປີຜ່ານມາ ສາມາດຄົ້ນຄວ້າ ແລະ ອອກບັດນັກຂ່າວໄດ້ 900 ກວ່າບັດ, ພ້ອມທັງຂຶ້ນທະບຽນໜ້າຂ່າວອອນລາຍຂອງພາກລັດ ແລະ ເອກະຊົນໄດ້ຫຼາຍກວ່າ 200 ໜ້າ. ສຳລັບແຜນການພັດທະນາວຽກງານສື່ມວນຊົນໃນຕໍ່ໜ້າ ແມ່ນຈະສຸມໃສ່ຫົກວຽກງານຈຸດສຸມຄື ການປ່ຽນແປງຈິນຕະນາການໃໝ່ຕາມຄຳໂອ້ລົມຂອງສະຫາຍເລຂາທິການໃຫຍ່ທີ່ວ່າ ສື່ມວນຊົນແມ່ນຜູ້ປາກອອກແສງ, ຜູ້ທີ່ແທງເຖິງໃຈ, ຜູ້ສະດຸ້ງໄວເມື່ອໄດ້ອ່ານ, ຜູ້ກ້າຜ່ານອຸປະສັກ, ຜູ້ທີ່ມັກຄວາມຈິງ, ຜູ້ຍິງຖືກຕ້ອງ ແລະ ກ້າຫັນໄປສູ່ກົນໄກບໍລິຫານທີ່ກຸ້ມຕົນເອງ, ສ້າງຕັ້ງໜ່ວຍງານຕອບໂຕ້ໄວເພື່ອຕ້ານຂ່າວປອມ, ຍົກລະດັບທັກສະດິຈິຕອນ ແລະ AI ຄູ່ທິດສະດີການເມືອງ, ເພີ່ມທະວີຄວາມເຂັ້ມງວດດ້ານກົດໝາຍ ແລະ ຈັນຍາບັນນັກຂ່າວ, ປັບປຸງກົນໄກບໍລິຫານຫ້າພາກສ່ວນເພື່ອຫັນໄປສູ່ການກຸ້ມຕົນເອງດ້ານງົບປະມານ ແລະ ເລັ່ງຮັດແໜ້ນການຮ່ວມມືດ້ານສື່ມວນຊົນຮ່ວມກັບສາທາລະນະລັດສັງຄົມນິຍົມຫວຽດນາມ ໄລຍະປີ 2026 ຫາ 2030. ບັນດາຜູ້ເຂົ້າຮ່ວມກອງປະຊຸມໄດ້ປະກອບຄຳຄິດຄຳເຫັນ ແລະ ແລກປ່ຽນບົດຮຽນຮ່ວມກັນຢ່າງກົງໄປກົງມາ ບົນພື້ນຖານວິທະຍາສາດ ເພື່ອຊອກຫາວິທີການ, ມາດຕະການ, ວິທີແກ້ໄຂ, ເນັ້ນໃສ່ການປັບປຸງ, ພັດທະນາ ແລະ ຍົກລະດັບຄຸນນະພາບຂອງວຽກງານສື່ມວນຊົນລາວ ໃຫ້ມີຄວາມເຂັ້ມແຂງທັນສະໄໝ ແລະ ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ໂອກາດນີ້ ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ໄດ້ໃຫ້ກຽດໂອ້ລົມ ແລະ ສະຫຼຸບຕີລາຄາ, ໂດຍໄດ້ເນັ້ນໜັກໃຫ້ເຫັນເຖິງຄວາມສຳຄັນຂອງສື່ມວນຊົນ ທີ່ເປັນກະບອກສຽງອັນແຫຼມຄົມຂອງພາກລັດ, ພ້ອມທັງຮຽກຮ້ອງໃຫ້ທຸກພາກສ່ວນ ຈົ່ງເອົາໃຈໃສ່ຜັນຂະຫຍາຍຫົກວຽກງານຈຸດສຸມດັ່ງກ່າວ ໃຫ້ປາກົດຜົນເປັນຈິງຢ່າງມີປະສິດທິພາບ, ສ້າງບາດກ້າວຫັນປ່ຽນຢ່າງແຂງແຮງ ເພື່ອຍົກສູງຄຸນນະພາບຂອງວຽກງານສື່ມວນຊົນໃນທົ່ວປະເທດ ໃຫ້ມີຄວາມເຂັ້ມແຂງທັນສະໄໝ ແລະ ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ຢ່າງສະຫງ່າງາມ.